ຮາໂຫຼ ໜຶ່ງ ສອງ ສາມ ສີ່ ຂໍເຊີນກຸ່ມໜຶ່ງອອກມາເດີ. ຂ້າພະເຈົ້າເອງຊື່ວ່າ ທ້າວ ສອນ ຈັນທະສີເນາະ. ສະບາຍດີ ສະບາຍດີ ຂ້າພະເຈົ້າເອງຊື່ວ່າ ນາງ ກຸງແກ້ວ ລາຊະກິດ ເປັນກາຍນັກຮຽນເນາະ. ມື້ນີ້ເນາະ ພາທຸກທ່ານຢູ່ທີ່ຫໍພິພິທະພັນເນາະ. ໄປກັນເລີຍ. ຕອນນີ້ເນາະ ເຮົາກໍອອກມາຈາກຫໍພິພິທະພັນຂອງເມືອງປາກເຊ ແຂວງຈຳປາສັກແລ້ວເນາະ. ຕອນນີ້ເຮົາກຳລັງຈະອອກໄປຕໍ່ ກໍຄືຂີ່ລົດໄປອັນວັດຈອມເພັດຂອງບ້ານຈອນຂໍເນາະ ຂອງເມືອງປາກເຊ ແຂວງຈຳປາສັກເຮົາ ກຳລັງໄປເລີຍ. ບ້ານດອນຂໍເຮົາຈະເປັນບ້ານທີ່ອຸດົມສົມບູນ ເຊິ່ງເປັນບ້ານທີ່ແຄມຂອງ ແຄມແມ່ນ້ຳຂອງ. ການດຳລົງຊີວິດຂອງປະຊາຊົນໃນບ້ານດອນຂໍຈະອາໄສການຫາປາ ປູກຜັກ ເພື່ອລ້ຽງຊີບ. ອາຊີບຫຼັກໆຂອງຊາວບ້ານດອນຂໍເຮົາກໍຈະແມ່ນການ ແກະສະຫຼັກ ແກະສະຫຼັກຮູບຫີນ ຫຼໍ່ຮູບໄຂ່ດ້ວຍ. ເປັນບ້ານທີ່ ຂໍໃຫ້ແຂກທຸກທ່ານທຸກຄົນ ເດີນທາງໄປຮ່ວມກັນ ບໍ່ໃຫ້ແຕກເປັນກຸ່ມເປັນກ້ອນ ນຳພາກັນໄປຢ່າງຮັກສາຄວາມສະອາດຊ່ວຍກັນ ເພື່ອເປັນການທ່ອງທ່ຽວແບບອະນຸລັກ. ກ່ຽວກັບວ່າ 2006 ຫາ 2008 ເຮົາຈະເປັນ 2008 ສ້າງໃຫຍ່ທີ່ມີຊື່ວ່າພະເຈົ້າໃຫຍ່ອົງຫຼວງ ສ້າງຂຶ້ນໃນປີ 2007 ຫາປີ 2009 ເຊິ່ງໃນໄລຍະໃນການສ້າງຈະມີສ້າງຢູ່ 2 ປີ ຕັ້ງແຕ່ໜ້າຕັກຫາສຽນພະຈະມີຄວາມສູງຢູ່ 29 ແມັດ ແລະ ໜ້າຕັກທາງຊ້າຍ ແລະ ທາງຂວາຈະມີຄວາມກວ້າງຢູ່ 22 ແມັດ. ຈະມີການຈັດສົມໂພດຢູ່ທຸກປີ ໃນແຕ່ລະປີຈະມີບຸນໃຫຍ່ ກໍຄືບຸນຄູບາເຂົ້າກຳ ຈະມີຈັດຂຶ້ນແຕ່ລະປີ. ພາທຸກທ່ານເຂົ້າໄປຊົມຂອງພະໃຫຍ່ ເພື່ອໄປເຄົາລົບບູຊາເພິ່ນ. ນີ້ເນາະ ເຮົາກໍຢູ່ໃນອັນກອງພະໃຫຍ່ຢູ່ທີ່ວັດຈອມເພັດເນາະ ກໍຄືໃນນີ້ກໍຈະປະກອບມີ ບໍ່ວ່າຈະເປັນການເຊື່ອຖື ກໍຄືວ່າຖ້າເຮົາອະທິຖານສິ່ງໃດ ແລະ ຍົກພະຂຶ້ນສາມບາດ ກໍຄືພອນທີ່ເຮົາຂໍກໍຈະເປັນຈິງເນາະ. ໂຮງອາຫານ ກໍຄືຢູ່ຮ້ານອາຫານ ຢູ່ໂຮງແຮມ ເປັນຂອງວິທະຍາໄລເອງ.